ຖ້າເບິ່ງວ່າມັນຊິພຽງໃດ. ປາໂທ້ ຍັງບໍ່ທັນໄດ້ເຄິ່ງຕີນຊ້ຳ. ປາໂທ້ ລຽບຮ້ອຍ ລຽບຮ້ອຍ. ສະບາຍດີ ທ່ານ້ຳທາງຂ້າມບ້ານນາຮີ ຕອນນີ້ກໍນ້ຳກໍຍັງເລິກຢູ່ພີ່ນ້ອງເອີຍ. ລົດຮຸນໄດ ລົດອັນນ່າ ຫົກລໍ້ນີ້ຫຍັງນີ້ຂ້າມບໍ່ໄດ້ເດີ. ແຕ່ວ່າເພິ່ນຈະມີຂົວໃຫ້ລົດຈັກ ໃຫ້ຄົນຍ່າງຂ້າມ. ແຕ່ວ່າຍັງມີພິເສດອີກຄັນໜຶ່ງພີ່ນ້ອງເອີຍ ກຳລັງຈະລົງມາ ນີ້ເລີຍ. ຖືວ່າຄັນນີ້ແມ່ນນີ້ຂ້າມໄດ້ເສີຍພີ່ນ້ອງເອີຍ. ຄັນນີ້ແມ່ນຂ້າມໄດ້ເສີຍ. ນີ້ ເບິ່ງເດີ ດຽວເຮົາຈະເກັບພາບບັນຍາກາດໃຫ້ທ່ານຜູ້ຊົມເບິ່ງວ່າ ເພິ່ນຈະຂ້າມບ່ອນໃດໄດ້. ໂອ້ ເສືອພູເຂົາ ເສືອພູເຂົາ. ໂອ້ ອັນນີ້ແມ່ນເສືອພູເຂົາເດີພີ່ນ້ອງເດີ. ດຽວເຮົາຈະເບິ່ງວ່າມັນຈະພຽງໃດຕີນມັນນະ. ຄວັນກຶບລົງໄປ. ແຕ່ວ່າຄັນນີ້ນີ້ຂ້າມໄດ້ພີ່ນ້ອງ. ແຕ່ລົດຮຸນໄດບໍ່ ຫົກລໍ້ທຳມະດາ ຫຼື 10 ລໍ້ກໍຂ້າມບໍ່ໄດ້ເນາະ ນອກຈາກຄັນນີ້. ຄັນນີ້ແມ່ນລຽບຮ້ອຍ. ອັນນັ້ນກໍຊິເປັນຂົວຈົມ ແຕ່ວ່າລົດນີ້ຍັງຂ້າມບໍ່ໄດ້. ຖ້າເບິ່ງວ່າມັນຊິພຽງໃດ. ປາໂທ້ ຍັງບໍ່ທັນໄດ້ເຄິ່ງຕີນຊ້ຳ. ກ່ອນ ໂອ້ ສະບາຍເລີຍ. ເພິ່ນເອົາປູນຊີມັງຂ້າມໄປສົ່ງຢູ່ນາຮີພຸ້ນນະ. ໂອ້ ຄັກ ຄັກ ຄັກ. ໂອ້ ໂຕ ພໍດີແຕ່ເຄິ່ງຕີນໄດ໋ພີ່ນ້ອງເອີຍ. ພຸ້ນນະ ພຸ້ນນະ. ປາໂທ້ ລຽບຮ້ອຍ ລຽບຮ້ອຍ. ໂອ້ ແລ້ວ ເສືອພູເຂົາເຫັນແລ້ວ. ພຸ້ນ ພຸ້ນນະ ພຸ້ນນະ ພຸ້ນນະ. ເຮັດຂ້າມຫ້ວຍອີກ. ຫ້ວຍກໍບໍ່ຢ້ານ ຫ້ວຍກໍບໍ່ຢ້ານ. ໂອ້ຍ ຄັກແຕ່ລະເນາະ. ສະອອນ ສະອອນວ່າເພິ່ນແຮງ. ໂອ້ໂທ້ ສະອອນວ່າເພິ່ນແຮງຄັກ. ກອກສອງ ເພິ່ນໄປຫັ້ນເພິ່ນໃສ່ໂລ່ເລີຍໄດ໋ພີ່ນ້ອງເອີຍ. ໃສ່ເຝົ້າໜ້າເຝົ້າຫຼັງເລີຍ ເຮັດເລີຍ. ພຸ້ນ ໂອ້ ຂ້າມສະບາຍ. ໂອ້ ຍອມຮັບ ຍອມຮັບ. ພຸ້ນນະ ລອບຊ້າໆ ຄານຂຶ້ນເລີຍ. ພຸ້ນ ໂອ້ ໂຕ ພີ່ນ້ອງເອີຍ ຢາກມາເບິ່ງເສືອພູເຂົາ ມາເບິ່ງນີ້ ສຸດແຮງເສລະຍາ. ໂອ້ໂທ້ ມິດແລ້ວ. ນີ້ພີ່ນ້ອງ ອັນນີ້ເປັນນ້ຳເຊບັ້ງໄຟ ນ້ຳເຊບັ້ງໄຟ ຖືວ່າຕອນນີ້ກໍແຫ້ງລົງໄປ ໃກ້ຊິແປນຂົວຈົມນັ້ນແລ້ວຫັ້ນ ຂົວຈົມ. ແຕ່ວ່າລົດຫົກລໍ້ ລົດຮຸນໄດ ລົດວີໂກ້ ອີ່ຫຍັງນີ້ ຂ້າມບໍ່ທັນໄດ້ເລີຍພີ່ນ້ອງເອີຍ. ແຕ່ວ່າເສືອພູເຂົາ ຄັນກີ້ນີ້ນະແມ່ນ ໂອ້ຍ ລຽບຮ້ອຍເລີຍ ຂ້າມບິດປຶ້ງ ພໍດີແຕ່ເຄິ່ງຕີນ ບຸກ ບຸກເລີຍ. ເອົ້າ ຖືວ່າຕໍ່ໄປເນາະ ຂົວທາງຂ້າມນາເຮນີ້ ຕາມເຫັນທາງວິຊາການເພິ່ນມາເບິ່ງແລ້ວມື້ວານ ເພິ່ນວ່າຈະມາເຮັດຂົວຂ້າມແມ່ນ້ຳເຊ ຂົວໃຫຍ່ເລີຍເດ້ພີ່ນ້ອງເອີຍ ຂົວລະດັບລົດ 10 ລໍ້ໄຕ່ໄດ້ເດ້. ແຕ່ວ່າເພິ່ນຈະລົງມືມື້ໃດກໍຍັງບໍ່ຮູ້ເນາະ ແຕ່ວ່າມື້ວານນີ້ ວັນທີ 19 ເດືອນ 1 ປີ 2025 ເນາະ ຖືວ່າເພິ່ນມາກວດກາແລວທາງຈາກສົ້ນຂົວທີ່ນີ້ໄປຫາທາງເສັ້ນທາງແດງເນາະ ແລ້ວເພິ່ນຈະເຮັດຂ້າມເຄິ່ງຫັ້ນເລີຍ ເຄິ່ງສາຍໄຟເລີຍ ຂ້າມໄປແປະໃສ່ອັນນ່າ ບ່ອນນັ້ນແຫຼະ ບ່ອນທາງແຕ່ເກົ່ານັ້ນແຫຼະ. ນີ້ ເພິ່ນຈະຂ້າມໄປຈຸໃສ່ຫັ້ນ ນີ້ ບ່ອນໃຕ້ເໜືອອັນນັ້ນນີ້ ເໜືອເສົາໄຟຫັ້ນເລີຍນີ້ ແລ້ວກໍຂ້າມມານີ້ ຂ້າມມາໃສ່ບ່ອນເສົາໄຟທາງພາກພີ້. ຖືວ່າຕໍ່ໄປນີ້ກໍແມ່ນບ້ານນາຮີນີ້ກໍຖືວ່າເດີນແມ່ນແລ່ນສະດວກເນາະ ເພາະວ່າທາງຂັ້ນເມືອງຂັ້ນແຂວງເພິ່ນຈະລົງມາເຮັດຂົວໃຫ້ຊາວບ້ານນາຮີໄດ້ໄປມາສະດວກ. ໂອ້ຍ ຄືວ່າຕອນນີ້ນີ້ກໍຢາກລຳບາກເດ້ພີ່ນ້ອງເອີຍ ຖ້າຢາກໄດ້ປູນຊີມັງ ສັງກະສີ ອີ່ຫຍັງ ເຄື່ອງອຸປະໂພກບໍລິໂພກເນາະ ຂ້າມໄປກໍ ໂອ້ຍ ໃຊ້ລົດຈັກຂ້າມໄປຕາມຂົວ ຂົວໄມ້ໄຜ່ ພີ່ນ້ອງເອີຍ ນີ້ຮະ ນີ້ ຂົວໄມ້ໄຜ່ນີ້ ເພິ່ນຈະເຮັດໄວ້ ໃນເມື່ອລະດູແລ້ງນີ້ແມ່ນຈະເຮັດໄວ້ ແຕ່ວ່າເປັນລະດູຝົນແລ້ວກໍເລີ່ມເຂົ້າເດືອນ 6 ເດືອນ 7 ແລ້ວກໍແມ່ນຕຽມແລ້ວເດ້ພີ່ນ້ອງເອີຍ ຕຽມໄຫຼບາດນີ້ ຕຽມໄຫຼແລ້ວກໍໄດ້ໃຊ້ເຮືອ ຍາມຝົນນີ້ເພິ່ນຈະໃຊ້ເຮືອແລ່ນໄປແລ່ນມາລະຫວ່າງຝັ່ງນັ້ນແລ້ວກໍຝັ່ງນີ້ ຖືວ່າເປັນເຮືອຄິວເນາະ ມີຜູ້ມາປະມູນແລ່ນ ຖືວ່າຜູ້ທີ່ມາຫຼິ້ນມາທ່ຽວ ມາຂໍພອນນຳພະທາດເກດແກ້ວບ້ານນາຮີ ກໍແມ່ນໄດ້ຈ້າງເຮືອ ແຕ່ວ່າຍາມນີ້ນີ້ແມ່ນມາສະດວກແລ້ວເດີພີ່ນ້ອງເດີ. ທ່ານໃດທີ່ວ່າຢາກມາຂໍພອນເນາະ ນຳພະທາດເກດແກ້ວ ເປັນພະທາດທີ່ສັກສິດ ເປັນພະທາດທີ່ຄູ່ບ້ານຄູ່ເມືອງຂອງເພິ່ນມາແຕ່ດຶກດຳບັນ ຖືວ່າມາໄດ້ເນາະ ສະດວກສະບາຍເດ້ ທາງລົງມານີ້ເພິ່ນກໍດຸດ ອັນທາງເໜືອນີ້ຊິເປັນ ເຂົາເອີ້ນວ່າແກ້ງເນາະ ແຕ່ພາສາບ້ານເຮົາເອີ້ນວ່າແກ້ງ. ແກ້ງນີ້ແມ່ນແກ້ງຕາແຕກເດ້ພີ່ນ້ອງເອີຍ ເພິ່ນໃສ່ຊື່ວ່າແກ້ງຕາແຕກ ກໍເພິ່ນຈັ່ງໃສ່ວ່າແກ້ງຕາແຕກນີ້ ຢ້ານແຕ່ກີ້ແຕ່ກ່ອນພຸ້ນເນາະ ເພາະວ່າມັນເປັນແກ້ງໂຕນຢູ່ຫັ້ນ ເປັນແກ້ງໂຕນນີ້ອາດຈະເຮືອລົ້ມແມ່ນຫຍັງນີ້ສັກຢ່າງນີ້ແຫຼະ ເຮືອລົ້ມແລະ ອາດຈະຕານີ້ໄປຖືກຫີນບໍ ຫຼືຫຍັງນີ້ແຫຼະ ຫຼືວ່າຕາແຕກເລີຍບໍ ຜູ້ໂດຍສານຫັ້ນນະ ແຕ່ເກົ່າເພິ່ນແລ່ນເຮືອຄິວເດ້ ຫຼືວ່າເພິ່ນຈະຮ້າຍກັນເນາະ ຕາມໄດ້ຍິນເຂົາວ່າ ເພິ່ນຈະຮ້າຍກັນວ່າມັນມີຫີນຫຼາຍເນາະ ຫີນໂຄດຫີນຫຼາຍ ແລະ ເພິ່ນຈະ ນາຍຫົວນີ້ເພິ່ນຈະເອີ້ນໃສ່ອັນນ່າ ນາຍທ້າຍ ນາຍທ້າຍເອີ້ນໃສ່ນາຍຫົວ ເຮືອລະໄປຕຳຫີນ ໄປຕຳຫີນລະເພິ່ນລະເອີ້ນໃສ່ ຕາແຕກບໍ່ເຫັນບໍ່ຫັ້ນນະ. ອັນນີ້ກໍເວົ້າຂໍອະນຸຍາດເນາະກັບ FC ຖືວ່າຕາມໄດ້ຍິນເຂົາເຈົ້າວ່າຈັ່ງຊັ້ນ ເພິ່ນເອີ້ນໃສ່ທາງນາຍຫົວວ່າ ຕາແຕກບໍ່ມື່ນບໍ່ ບໍ່ເຫັນບໍ່ຫີນຫັ້ນນະ ເພິ່ນຊິວ່າຈັ່ງຊັ້ນແຫຼະ ເພິ່ນເລີຍໃສ່ຊື່ໃສ່ວ່າ ອັນນີ້ເປັນແກ້ງຕາແຕກແນ່. ອັນນີ້ເດີພີ່ນ້ອງເດີ ເດ້ ຫາດຊາຍງາມໆ ລະດູສົງການກະແມ່ນ ເພິ່ນກໍລົງມາຫຼິ້ນມາທ່ຽວຢູ່ນີ້ ນີ້ ຢູ່ນີ້ເປັນບໍລິເວນເພິ່ນຫຼິ້ນສົງການ ເອົາຕູ້ລົງມາຕັ້ງນີ້ພີ່ນ້ອງເອີຍ. ແລ້ວກໍບ່ອນຫຼິ້ນບ່ອນຊົມກໍແມ່ນຢູ່ນີ້ ນີ້ ຫຼິ້ນນ້ຳ. ໂອ້ ອັນນີ້ກໍ ນີ້ ຕອນນີ້ແປນດິນຊາຍແລ້ວນີ້ ດິນຊາຍ. ໂອ້ ຍ່າງໄປຍ່າງມາກໍໄດ້ ນີ້ ເປັນຊາຍ ຫາດຊາຍ ງາມຫຼາຍພີ່ນ້ອງເອີຍ. ພູຜາປ່າເຂົາ ນີ້ອ້ອມຮອບ ໂອ້ ຖືວ່າເປັນຫາດຂຶ້ນໄປນີ້ໄກຂະໜາດນີ້ນີ້ ໄກປູ້ນລະ ລະດັບ 2 ຫຼັກເນາະ 2 ກິໂລ 2 ກິໂລແມັດ ຖືວ່າຮອດເໜືອພຸ້ນເລີຍ ຫາດໂຕນີ້ນີ້. ອັນນີ້ກໍຍາວລົງໄປອີກ ຖືວ່າທັງຮອດໃຕ້ພຸ້ນ ໂອ້ ລວມໝົດນີ້ອາດຈະໄດ້ຢູ່ປະມານ 3-4 ກິໂລແມັດເນາະ ຄວາມຍາວຂອງຫາດນີ້. ບໍ່ແມ່ນເທົ່າວ່າຈໍ່ໆຢູ່ນີ້ໄດ໋ ຂຶ້ນເໜືອພຸ້ນອີກ ກໍກາຍບ່ອນອັນນີ້ຂຶ້ນໄປກໍປະມານຫຼັກໜຶ່ງ ແລ້ວລົງມານີ້ ມາຫານີ້ຫຼັກໜຶ່ງ ແລ້ວຕະເຂດຫັ້ນລົງໄປອີກປະມານຫຼັກໜຶ່ງນີ້. ມັນຍັງໄກໆ ຍາວໆ ຫາດ. ເອົ້າ ກໍຖືວ່າສຳລັບຄລິບນີ້ພີ່ນ້ອງເອີຍ ຂໍຈົບພຽງສ່ຳນີ້ເນາະ ໃຫ້ພໍ່ແມ່ພີ່ນ້ອງເບິ່ງວ່າໃນການສັນຈອນໄປມາຂອງຊາວບ້ານນາຮີ ແລະ ນາທານນີ້ ຖືວ່າສະດວກຫຼາຍພີ່ນ້ອງ. ບາຍບາຍ.